າຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍຍັງຢູ່ທີ່ດິນໃໝ່ບ່າວຄຳຫຼ້ານີ້ແຫຼະພີ່ນ້ອງເນາະ. ມື້ນີ້ກໍມາບ້ານຂອງລາວພີ່ນ້ອງ ເພິ່ນກໍ່ຫ້ອງນ້ຳ ໂອ້ ໄວອີ່ຫຼີເດ້ພີ່ນ້ອງຫັ້ນນະ ເຜີແປັບດຽວເນາະ. ທາງສະບຸນກໍມາຍິນດີນຳລາວພີ່ນ້ອງ ເຮືອນກະເສົາກໍມາແລ້ວ. ຕອນນີ້ຫ້ອງນ້ຳຂອງລາວກະຖືວ່າໄວພໍສົມຄວນພີ່ນ້ອງເອີຍ. ທາງຊ່າງເພິ່ນເຮັດກະເຄື່ອງໄຟເນາະພີ່ນ້ອງເອີຍ. ເພິ່ນມີເຄື່ອງໄຟ ຕອນນີ້ເພິ່ນກໍກຳລັງກໍ່ຫ້ອງນ້ຳແຊວໆຢູ່ພີ່ນ້ອງ. ພີ່ນ້ອງເອີຍ ຖືວ່າໄວເນາະ ບັດນີ້ກໍໄດ້ ຜູ້ແມ່ກໍນັ່ງຢຽດແຂ້ງເບິ່ງຢູ່ ເປັນຈັ່ງໃດຄືວ່ານັ່ງເບິ່ງຄັກແທ້? ຮະ ມັນງາມບໍ່? ມັນງາມ. ເອີ ໄວເນາະ ໄວ. ວານນີ້ ມື້ນີ້ ໄດ້ແຍງ. ເອີ ໄດ້ແຍງເດ້. ເຈົ້າກໍມີບໍ່ຢູ່ບ້ານ? ເອີ ແຕ່ຢູ່ນາບໍ່ມີເນາະ. ນັ່ງແຍງເນາະ ດີໃຈນຳລູກນຳຫຼານເນາະ. ແມ່ນ. ໂອ້ ເຈົ້າຂອງລາວກໍນັ່ງແຍງຢູ່ເດ້. ໂອ້ ນັ່ງແຍງຢູ່. ໄດ້ຫ້ອງນ້ຳນີ້ກະ ໂອ້ ມີກະຕ໊ອບຢູ່ນີ້ກະດີແລ້ວພີ່ນ້ອງເອີຍ ໂອເຄແລ້ວເນາະ. ເບິດຄວາມສຸກແລ້ວ. ຮະ? ມີຄວາມສຸກ ມີຄວາມສຸກເດ້ ຄວາມສຸກແທນລູກແທນຫຼານບໍ່? ເອີ ມີຄວາມສະດວກສະບາຍມັນກະ ດີໃຈນຳລາວເນາະ. ແມ່ນ. ຜູ້ນີ້ລາວນັ່ງຊອມຢູ່ຫັ້ນນະ ຊ່ອຍງານ ລາວກໍສູບນ້ຳ. ລາວນັ່ງແນມຢູ່ບ່າວຄຳຫຼ້າ ແນມຄັກແທ້ ນັ່ງເຝົ້າຄັກອີ່ຫຼີບ່າວຄຳຫຼ້ານີ້. ບໍ່ ຢ້ານເຈົ້າໂຈມເມືອຕິ ຢ້ານຊ່າງໂຈມເມືອ. ນັ່ງເບິ່ງຊ່າງເຮັດ ນັ່ງແນມຢູ່ລາວວ່າ. ຂ້ອຍສັ່ງຊື້ໂລໜຶ່ງ 5000 ໃຫ້ຕັດໃຫ້ພ້ອມ. ມາຫຍັງໂລ 5000? ບໍ່ມີໃຜຕັດໃຫ້. ເພິ່ນເວົ້າອີຫຍັງໂລ 5000? ຕັດ 10 ເຊັນ. ເອີ ເປັນຫຍັງ? ເປັນຫຍັງບາດນີ້? ມາ ຕີນບໍ່? ໃນຕີນບໍ່? ໄປ ໄປ ໄປເບິ່ງ. ອ້າວ ເກົາຫົວແລ້ວພຸ້ນ ລຳແລ້ວ ໄປ ໄປ. ເປັນຫຍັງເດ້ບາດນີ້? ແລ່ນເຕະໄມ້. ເອີ ແລ່ນເຕະໄມ້. ໂອ້ຍ ອອກໜ້ອຍໜຶ່ງ. ຕົວລູກ ເອົາຫຍ້າໄປລ້າງໃຈ. ຫຍັງນະ ຖືກຫຍັງບໍ່ຄຳຫຼ້າ? ອອກຫຼາຍບໍ່? ເອີຍ ຊ່າງວ່າແທ້. ເກືອໃສ່ ເກືອໃສ່. ເອີຍ ໄປຫຽບໄມ້ບາດນີ້. ຫັ້ນແຫຼະ ບໍ່ໃສ່ເກີບເນາະ. ເຮັດກະປູໃນຫົວລະຫັ້ນ. ເອີຍ ມັນຫ່ຽວຄຳຫຼ້າ ນີ້ນະ ຫຽບ. ເອີ ລ້າງກ່ອນແລ້ວຍັງ. ມັນແສບແມ່ນ ມັນຈຸດໂລດເລືອດນະ ຄັນມັນແສບ. ເປັນແທ້ບາດນີ້ພີ່ນ້ອງ. ຢຽບເຫຼັກ ຢຽບເຫຼັກຕະປູບໍ່ ຄືຢຽບໜາມເນາະ. ມັນບໍ່ແສບ ມັນເຈັບ ຄັນມັນແສບແລ້ວແມ່ນມັນເລືອດ ຊ່າງເປັນແທ້ບາດນີ້. ມັນໃຫ້ຢ້ານຊື່ໆນະ ມັນບໍ່ແສບ ມັນບໍ່ແສບ ມັນຕົກຕີນຕຸກລົງ. ມັນຈະບໍ່ເປັນໜອງ. ບໍ່ທັນໃສ່ເກືອມັນຍັງໄຫ້ແລ້ວ. ໂອ້ ຕອນນີ້ເພິ່ນກຳລັງໃສ່ຊ່ອງລົມ ຕັ້ງວົງກົບຮຽບຮ້ອຍພີ່ນ້ອງ. ຫ້ອງນ້ຳບ່າວຄຳຫຼ້າ ທາງຫ້ອງນ້ຳບ່າວຄຳຫຼ້າກໍໄດ້ ລູກເພິ່ນຢຽບໜາມ ຫຼື ຢຽບໄມ້ແຫຼະ. ຕອນນີ້ ຕອນນີ້ເພິ່ນ ສະບຸນກໍຢູ່ຫ່າງໆ ພີ່ນ້ອງ ເບິ່ງຊ່າງເພິ່ນເຮັດເນາະ. ຕອນນີ້ທາງອ້າຍແກ້ວເພິ່ນກຳລັງຕັ້ງວົງກົບພີ່ນ້ອງເອີຍ. ແລ້ວບໍ່ມື້ນີ້ເນາະ? ເກືອຢ້ານມັນຕັນ ມັນຊິເປັນເສັ້ນຕະນອດ ເກືອມັນຢຽບ. ເອີ. ບໍ່ເປັນຫຍັງ ເຊົາແລ້ວ. ໄປຫຼິ້ນບັດຊິແລ້ວ ບັດຢຽບຂວດຢຽບແກ້ວວ່າຈັກຕິ. ບໍ່ຖືເກີບ. ໂອ້ ແລ້ວວ່າຈັກມື້ນີ້ເນາະ. ກໍມື້ນີ້ຢ້ານແລ້ວຢູ່. ແລ້ວແທ້ໆ ມື້ນີ້ວ່າ. ແລ້ວຢູ່ແລ້ວ ເພາະວ່າເພິ່ນບໍ່ໄດ້ເທຄານ ກໍ່ຂຶ້ນ ກໍ່ຂຶ້ນຊື່ໆ ມື້ອື່ນກໍໄດ້ສາບແລ້ວນີ້ພີ່ນ້ອງເອີຍ ຫ້ອງນ້ຳບ່າວຄຳຫຼ້າ. ໄປ ພາລູກໄປນອນກ່ອນ ຢຽບໄມ້ເລືອດແຕກເລືອດແຕນ ເຮີ້ຍນະ ໄມ້ແພງນີ້ມີແຕ່ລັກຫົວເນາະ. ແຕ່ວ່າໄວພີ່ນ້ອງເອີຍ ພຸ້ນ ຫ້ອງນ້ຳແລ້ວແລ້ວພີ່ນ້ອງ. ໂອ້ ເຮັດຊ້າປານນັ້ນໄດ້ເງິນເນາະ ລາວກໍເຮັດໄວແລ້ວ. ຕິດຈັກອີກແລ້ວວ່າຊັ້ນ. ເບິດບໍ່ມື້ລະລິດ? ນ້ອຍໆເນາະ. ແລ້ວໄປຈັກມື້ນີ້ເນາະ. ໂອ້ ອ່ະ ພີ່ນ້ອງເອີຍ ພໍດີທາງເຂົາບ່າວແສນບ່າວຈິດ ເພິ່ນກໍນັ່ງຢູ່ນີ້ ກິນສົ້ມໝາກຄໍຫຼາຍເດ້ ຂີ້ເຫຍເດ້. ສະບາຍດີເດີ. ສະບາຍດີ ສະບາຍດີ. ສອງຮອບແລ້ວເຮົານະ ໝູ່ກໍແຮງເອົາມາອ້າງເຮົາວ່າ. ກືນບໍ່? ກືນ ກືນ. ໂອ້ ມັນລົງອີກມັນ. ບໍ່ທັນໄດ້ກືນ ມັນໄຫຼແລ້ວບໍ່? ໄຫຼລົງອີກບໍ່? ຕ້ອງໄດ້ເຂົ້າປາກຫັ້ນລົງແລ້ວວ່າຊັ້ນ. ເປັນລະບົບອັດຕະໂນມັດເລີຍຕິ. ແມ່ນ. ແບບບໍ່ຕ້ອງກືນເອງ ມັນໄຫຼລົງກ່ອນ. ຄັນເອົາໄວ້ອີກ ດຽວໝູ່ເອົາມາອີກ ເລ່ນອີກຢູ່. ຂໍ້ກໍມີຢູ່ນີ້. ຮ້ອນແທ້ເຮີ້ຍນີ້ ບໍ່ ເອົາໄດ້ ມື້ນີ້ມັນຄືຮ້ອນແທ້ມື້ນີ້. ຝົນຊິຕົກແລ້ວ ນະ ຮ້ອນອີ່ຫຼີເນາະ. ມື້ນີ້ເມຍມານຳ ພົກເມຍມານຳມື້ນີ້. ເມຍມາຄຸມມື້ນີ້ນະ. ພົກເມຍມາຄຸມມື້ນີ້. ນີ້ ເມຍມາຄຸມງານ. ແລ້ວລະບໍ່ດຳນາ? ແລ້ວ ແລ້ວ ແລ້ວ. ພາກັນເຂົ້າຕະຫຼາດຊື້ ຊື້ເຄື່ອງ ຊື້ເຄື່ອງ ຊື້ເຄື່ອງອອກນາບໍ່ ຫຼືຊິມາຂາຍຢູ່ເຮືອນອີກ? ຂາຍຢູ່ນາກ່ອນ ເຮືອນຍັງບໍ່ທັນມີ. ຍັງບໍ່ມີຄົນເນາະ. ຊ່ວງນີ້ມິດເດ້. ຊ່ວງນີ້ມິດວ່າ. ມິດແລ້ວ ຄົນຢູ່ໄຮ່ຢູ່ນາເບິດຊ່ວງນີ້. ຄົນໃດກໍບັດນັ້ນກໍຊິມີໂອກາດ ແຕ່ວ່າທະຍອຍ ທະຍອຍຢູ່. ທຳມະດາຢູ່ ມີຢູ່. ຕ່າງກັນໄດ໋ ຕ່າງກັນໄດ໋ກັບເຮືອນບໍ່ແຊນນະ. ກາງເວັນກໍເປັນຕາຢ້ານທາງເຂດເຮົານະ. ທາງເຮືອນຂ້ອຍ ທາງເຮືອນຂ້ອຍກໍໄປເບິ່ງວ່າຍວດໆຢູ່ຄົນ. ຄືຢູ່ນະ ແຖວເຮົານະ ໂອ້ ຢ້ານ. ແມ່ນແລ້ວ ທາງໃຕ້ເນາະ. ສະເພາະທາງອີ່ດຽວແລ້ວນະ ສົມມຸດເນາະ. ແມ່ນ ບ້ານເຮົາພັດທາງໃຫຍ່ເນາະ ລົດແລ່ນບໍ່ໄດ້ຂາດ. ຖ້າວ່າແບບບໍ່ທາງນີ້ກໍງຽບໄດ໋ ທາງເຮືອນ ເຮືອນບໍ່ແຊນມັນດັງແຮງຄັກເດ້ ໃກ້ໂຮງສີ ຄົນມາສີເຂົ້າຫັ້ນ. ບ່ອນມັນເນາະ ຕະຫຼອດປີຕະຫຼອດແລ້ງເພິ່ນນະ. ຄືເຮົານີ້ ມີແຕ່ລາວແຫຼະປິດເອງ. ເຮົານີ້ມ່ວນແຕ່ຕອນຍາມແລ້ງຊື່ ແຖວເຂດເຮົານະ. ຖ້າມີຄົນມາສີເຂົ້າສີນ້ຳກໍຊື່ ກໍໂອເຄຢູ່. ເບິ່ງແນ່ແລ້ວວ່າບໍ່ໃຫ້ຄົນເຈັບທ້ອງເຈັບໄສ້ກິນເຜັດອີ່ຫຼີເນາະ. ຈ້ອງພິກເນາະ. ໂພດໂພ ບ່າວຄຳຫຼ້າຕຳແຈ່ວ. ແລະກະຍາມແລງບຸກຕໍ່ອີກ. ຮູ້ຈັກເດ້ ຮູ້ຈັກຍາມມັນເດ້. ແລ້ວດີແລ້ວມື້ນີ້ເນາະ. ແລ້ວບໍ່? ແລ້ວຢູ່ດອກເນາະ ເພິ່ນບໍ່ໄດ້ເທຄານນະ. ໄວເນາະ ເພິ່ນກໍເຮັດເນາະ. ແລ້ວຫ້ອງນ້ຳແລ້ວກໍຕໍ່ເຮືອນເລີຍບໍ່ ວ່າແສນໄວ້ໄດ້ ເປັນຈັ່ງໃດ? ເຮືອນນີ້ຍັງບໍ່ຮູ້ເດີ ບໍ່? ແຕ່ວ່າແສນນີ້ກໍຍັງບໍ່ທັນໄດ້ມີງົບຄືກັນພີ່ນ້ອງເນາະ. ແຕ່ວ່າກໍຫຼາຍໆຄົນ ເພິ່ນບອກວ່າຍັງ 7 ມື້ເດ້ບາດ. 7 ມື້ຫຍັງ? ຄັນວ່າບໍ່ມີງົບໃນເລື່ອງການ ຕັ້ງເຮືອນ ຕັ້ງເຮືອນ ກໍມັນຊິເຂົ້າພັນສາເດ້. ມີແຕ່ 7,000 7,000 ບາດ. ນຳຂ້ອຍບໍ່ມີຈັກກີບ. ແຕ່ເບິ່ງກ່ອນນະ ເຂົາວ່າເພິ່ນຊື້ຫຍັງມາ ເຮົາກໍຈັ່ງ ທົບໃສ່ເພິ່ນຕິ. ຄັນວ່າມີເງິນມີຫຍັງກໍເຮົາຕັ້ງ ພັນສາເນາະ. ຕັ້ງເສົາອີກໄວ້ກ່ອນເນາະ. ຕັ້ງຄືເກົ່າແລ້ວ ເງິນບໍ່ມີຜູ້ຊິອອກຄ່າຊ່າງ ຕັ້ງໄວ້ຊື່ກໍບໍ່ຄັກແລ້ວເຮີ້ຍເນາະ. ມັນຕ້ອງໄດ້ຄຳຜູ້ໃຫຍ່ເພິ່ນສະເໜີມາໄດ໋. ແມ່ນແລ້ວໂຕນີ້ ເພິ່ນຕັ້ງເສົາໜຶ່ງແລ້ວ. ຫາບໍ່ ເສົາໜຶ່ງກ່ອນບໍ່? ຫາບໍ່? ຫາເພິ່ນຕັ້ງເສົາດຽວອະ ແບບບໍ່ໄດ້ຈ້າງເນາະ ຫາເນາະ ມັນຍັງບໍ່ມີຄ່າຊ່າງຕິ. ມາດຳເນີນການບໍ່ໄດ້ ເຮົາຈັ່ງເວົ້າເລື່ອງຈ້າງບາດນີ້. ເດ້ເນາະ. ຈະໄດ້ຄຳລະ ໄດ້ ຕຸດບໍ່ລະ ໃຫຍ່ດີບໍ່? ຕຸດ ເລືອດອອກ. ບໍ່ ມາມື້ນີ້ຊິຖາມນີ້. ເນາະ ເອົາມານັ່ງພີ້ ນັ່ງພຸ້ນກໍໄດ້ ຢ່າມາ ລາວບໍ່ມານັ່ງ. ລູກຊາຍກໍ ເວີຍ ລູກຊາຍກໍ ຈະໄປຮຽນມົນເປົ່າມາແຕ່ໃສ? ຮະ? ໂອ້ ມົນກຶດເລືອດບໍ່? ມີມົນກຶດເລືອດໄດ໋. ໂອ້ ເປັນອາຈານ ຈະເປັນສິດນຳໄດ້ບໍ່ນີ້? ຫ່ວງ ເຂົາກໍໄດ້. ມີຄາຍພ້ອມບໍ່? ມີຄາຍພ້ອມບໍ່? ໂອ້ ເລືອດລູກເພິ່ນອອກກີ້ນີ້ ເພິ່ນກຶດບໍ່ນະ? ເພິ່ນກຶດເລືອດໄດ້ກິນ. ກໍເລີຍເຊົາບໍ່? ແມ່ນ. ໂອ້ ຄົນແບບນີ້ນັ້ນ ມັກຢູ່ນຳເດ້ ມົນດົນນະ. ເປັນຫຍັງແດ່? ມີແຕ່ອັນກຶດເລືອດບໍ່? ແນວອື່ນເດ້? ບໍ່ເປັນຫຍັງ ທໍ່ຕຸດເລືອດ. ໂອ້ ທໍ່ຕຸດເລືອດກໍຍັງດີຢູ່. ວ່າຈິດເດ້ຊະ? ບໍ່ຕ້ອງເປັນຫຍັງຫຼາຍ ແລ້ວ. ຄືວ່າຫຍັງເຮົາ? ມີແຕ່ມົນເປົ່ານ້ຳແກງນະຂ້ອຍ. ກັບເປົ່າໄຟ. ມົນເປົ່ານ້ຳແກງກັບເປົ່າໄຟ. ໂອ້ຍ ໄປກັບພີ່ກັນຕົວນີ້. ເປົ່ານ້ຳແກງນີ້ເຊົາແລ້ວແຫຼະ. ນັ້ນແຫຼະຍັງວ່າ ບອກຄຳຫຼາຍັງມີມົນຕຸດເລືອດເດ້ ເຮົາກໍມົນເປົ່ານ້ຳແກງເຮົາ. ເອົາເນາະ ເວົ້າຫຍອກເວົ້າໃຍກັນໄປເດີພີ່ນ້ອງເດີ. ລາວພໍໄດ້ຕຸດເລືອດໃຫ້ລູກລາວ ກໍເວົ້າເລື່ອງເຮືອນນີ້ແຫຼະເນາະ. ເຫັນບໍ່? ເກືອບຍໍຂຶ້ນ. ເກືອບຍໍ ໄດ້ຈັງຫວະເກືອບຍໍ ເປັນຫຍັງ? ເຕະ ເຫຼັກອັນນັ້ນເຂົາເກີດ. ອໍ ໂຕ ບໍ່ຮູ້ວ່າມັນບໍ່ຊອດຫຼັງຕີນ. ແຕ່ວ່າຢູ່ໃສກໍເອົາຜ້າກະຕ່ານີ້ໄປ. ແມ່ນ ລະມັດລະວັງໄດ໋. ບໍ່ທັນຍ່າງໄປເຫຼັກງໍຕົວນັ້ນເດ້. ລະວັງ. ຕ້ອງຫາແນວ ຫາແນວ ເຕັງໄວ້ແລ້ວ. ຊັ້ນ ເຕັງໄວ້ ເຕັງໄວ້ ວ່າເຮົາປິ່ນບໍ່ ເຮົາຕ້ອງປິ່ນມາເບິ່ງນີ້ເນາະ. ຫາແນວປົກເນາະ ປີກໄມ້ເດ້ ໃສ່ຈັກອັນ? ໃສ່ແລ້ວສອງ. ມື້ນີ້ຈັກຄ່ຳ ຍັງວ່າຍັງເຈັດມື້ບໍ່ຈິດ? ແລ້ວເວົ້າມື້ວານນີ້ເພິ່ນວ່າແປດ ຍັງອີກແປດມື້ ມື້ນີ້ກໍເຈັດແລ້ວບາດ. ເບິ່ງ ໄລ່ເບິ່ງດູ ມື້ນີ້ຈັກຄ່ຳ? FC ເພິ່ນກໍຄອມເມັນຢູ່ວ່າ ຍໍເອົາເສົາດຽວກ່ອນວ່າຊັ້ນ. ເອົາເສົາເພິ່ນຕິ? ແມ່ນ. ເນາະ. ຢາກຍໍຢູ່ບໍ່ເສົານີ້? ຍໍໄປກ່ອນເນາະ. ລາວແນວໃດກໍໄດ້ລາວວ່າ. ຈ້າງໄປຈິດຍໍໄໝ? ຈ້າງໄປເລີຍບໍ່? ເອົາຫຍັງຈ້າງບໍ່ໄດ້. ໂອ້ ມີຈັກພັນນະເຈົ້າ? ພັນກີບເດ້ ເພິ່ນເຈົ້າພັນກີບນີ້ ຂ້ອຍທັນເຈົ້າແລ້ວ. ສາມລະພັນກີບ. ເອົາໄດ້ຜູ້ ແລ່ນແລ້ວຜູ້ ພຸ້ນ. ໂອ້ຍ ບາດນີ້ ເປັນຫຍັງນະ? ເຊົ້າບາດນີ້. ໂອ້ຍ ໂອ້ຍ ແລ້ວ ຕົວໄລ່ກະຕ່າຍ ວ່າໝູ່ຊິບໍ່ເຫັນເພິ່ນເນາະ. ໃກ້ແລ້ວ. ເບິ່ງໄປເນາະ. ໄປແລ້ວ ເຮົາກໍເວົ້າໄປຊື່ແລ້ວ ເຮົາກໍແລ້ວແຕ່ເພິ່ນຊິວ່າແລ້ວເນາະ. ເຮົາກໍເວົ້າຕາມອາລົມກັນຊື່ດອກ ເຮົາກໍໄດ້. ຄືກັນແລ້ວ ວ່າຊັ້ນກໍໄດ້ ຕາມເບິ່ງຫຼາຍໆຄົນກ່ອນ ຕາມເບິ່ງຫຼາຍໆຄົນເນາະ. ນີ້ຄື ກໍດອກ ຂ້ອຍ ຂອງຂ້ອຍກໍບໍ່ມີຫຍັງ ຂ້ອຍກໍເບິດແຕ່ຊື້ດິນພຸ້ນ ແຕ່ເຕີມນ້ຳມັນຊິມານີ້ກໍຍັງຍາກເລີຍ ບາມື້ມາ. ເຮົາກໍຄືກັນ ນ້ຳມັນກໍແຮ່ງຂຶ້ນລາຄາອີກເນາະ. ຂຶ້ນແລ້ວເນາະ ຂຶ້ນອີກເດ້ນ້ຳມັນກໍ ຂຶ້ນລົງ ຂຶ້ນລົງຢູ່ເນາະ. 30 28 ບາດນີ້ເນາະ. 28 300 ເຊົ້ານີ້ 28 300 ບໍ່? ຕະກີ້ 24 ບໍ່? 24 24 300 ບໍ່? ລົງເນາະ ຂຶ້ນແລ້ວບັດ ຂຶ້ນອີກເດ້. ເຊັດວ່າຮອດ 20 ແທ້ໆ ດອກບໍ່ຮອດ. ໃກ້ຊິບໍ່ໄດ້ມາຫາບ່າວຫຼ້າແລ້ວຕິ. ເຮົາບໍ່ໄດ້ເຕີມເລີຍຊັ້ນ ເຕີມ 500,000. ບໍ່ມີເງິນເຕີມ. ເຕີມ 500,000 ໄດ້ມື້ອື່ນກໍເບິດແລ້ວຂ້ອຍ ລົດຂ້ອຍ. ເຈົ້າຍັງວ່າເຕີມ ເຈົ້າຍັງວ່າເຕີມສາມສີ່ຫ້າແສນ ເຮົາເຕີມມື້ລະແສນເຮົາ. ເວົ້າສູ່ໝູ່ຟັງ ໝູ່ວ່າ ເອີ ຍັງມີຢູ່ບໍ່ມື້ລະແສນກໍໄດ້ວ່າຊັ້ນ. ເຮົາໂດດບໍ່ກ້າຮອດຈະເຕີມບາດນີ້. ອ່ະ ຄັນນ້ຳມັນເກົ່າເຮົາມີເນາະ ເຮົາກໍໄດ້ເນາະ. ຄັນວ່າແສນໜຶ່ງນີ້ ມື້ໜຶ່ງມັນຊິຄຸ້ມບໍ່ມາພີ້? ມັນກໍມີຢູ່. ມັນຕ້ອງມີນ້ຳມັນເກົ່າແຫຼະເນາະ. ແບບວ່າເຮົາຕຸນເທື່ອລະ ຕຸນເທື່ອລະແສນ ຕຸນເທື່ອລະແສນ ຕຸນໄວ້ເນາະ ບໍ່ໃຫ້ມັນຂາດ ກໍດີຄືກັນໄດ໋. ສາມເປີເຊັນເຕີມນະ ແມ່ນ ມັນບຸກໄວດີ ດຽວມັນຊິນັ້ນ. ແມ່ນ ເອົາແບບຄູ່ມື້ ແສນໜຶ່ງມັນກໍຄືວ່າແລ້ວ ມັນກໍ ປະມານ 3 ລິດ 3 ລິດປາຍ ແສນໜຶ່ງອະ. ກໍໄດ້ຢູ່ເດ້ ກະຕຸກອັນນັ້ນແຫຼະ. ບໍ່ເຕັມຕຸກ 5 ລິດຊ້ຳ. ຕຸກ 3 ລິດຫັ້ນນະ ຕຸກນ້ຳມັນລິນຫັ້ນເດ້. ໄດ້ບໍ່ສາມຕຸກນີ້ແຫຼະ ສອງຕຸກ. ແມ່ນເດ້ ສາມຕຸກນີ້ແຫຼະ. ສາມຕຸກອັນນີ້ນັ້ນ 30 ພັນເດ້. ຕຸກອັນນີ້ນະ 30 ພັນ. ຍັງບໍ່ເຄີຍເຕີມເຕັມຖັງຈັກເທື່ອ. ບໍ່ ຕັ້ງແຕ່ອອກມາ ກໍແຕ່ຊື້ມານີ້. ແມ່ນ ມີແຕ່ວ່າຕອນເຂົາເຈົ້າເອົາໃຫ້ຕອນມາເນາະ ວ່າຊັ້ນ ເຂົາເຈົ້າເອົາໃຫ້ຢູ່ນະ ເຕັມຖັງກໍໄດ້. ແຕ່ມື້ຊື້ຕິ. ແມ່ນ. ເຄີຍເຕັມຢູ່ ກໍແຕ່ຊ່ວງນ້ຳມັນມັນຖືກເນາະ ເຮົາເຕີມລ້ານໜຶ່ງກໍຈົນເຕັມຖັງ. ແຕ່ກີ້ນະ ກໍໄດ້ແລ່ນຫຼາຍມື້ໃດ໋ ລ້ານໜຶ່ງນະເຕັມຖັງນະ. ອັນນີ້ ດຽວນີ້ບໍ່ໄດ້ ມາຄົນລະເທື່ອກັບບ່າວແສນນີ້ວ່າ ຕິດອອກໄປນາ. ຂ້ອຍເຫັນ ເຫັນຢູ່ເຈົ້າຂີ່ລົດອອກໄປ ອອກມາຄືບໍ່ເຫັນລົດບ່າວແສນ. ເຮົາອອກມາເຊົ້ານີ້ບໍ່? ເນາະ ເຮົາກໍວ່າຢູ່. ໄປຈອດໄວ້ໃສ? ໄປຈອດຢູ່ໃສ? ອ້າວ ແມ່ນອັນນີ້ແຫຼະ. ຂ້ອຍບໍ່ເຫັນ. ຂ້ອຍກໍວ່າເຈົ້າໄປ. ບໍ່ເຫັນໄດ້ໃດ. ເຈົ້າເຫັນບໍ່ຂ້ອຍອອກມາ? ລົດກໍຈອດຢູ່ເຮືອນນະ ຂ້ອຍເຫັນຢູ່ ເຈົ້າກາຍໄປນາ ຂ້ອຍເຫັນຢູ່. ບໍ່ ຕອນຂ້ອຍອອກມານີ້ນະ. ຮະ? ຕອນເຮົາມາເດ້. ໄປກ່ອນບໍ່? ເຈົ້າມາກ່ອນບໍ່? ເຈົ້າອອກກ່ອນ. ຕອນຈຸຂ້ອຍອອກມາແຕ່ບ້ານບໍ່ເຫັນລົດເຈົ້າ. ບໍ່ເຫັນມາແລ້ວ. ຂ້ອຍມາຮອດພີ້ນະ 11 ໂມງ. ເອີ ແມ່ນແລ້ວ ລາວມາກ່ອນ. ຂ້ອຍອອກແຕ່ເຮືອນ 10 ໂມງ. ຂ້ອຍມາແລ້ວ ຂ້ອຍມາລ້າງລົດກ່ອນໄດ໋ ໂມງໜຶ່ງ. ເຈົ້າກໍໃຫ້ອອກກ່ອນເອື້ອຍເຈົ້າບໍ່? ຈຸເຈົ້າແຫຼະມາກ່ອນຂ້ອຍ ເພື່ອໝໍນີ້ມາແຕ່ນາ 10 ໂມງ ຄືອອກແຕ່ບ້ານ 11 ໂມງ. ເພາະວ່າຂ້ອຍມາ ຂ້ອຍອອກມາແຕ່ບ້ານແລ້ວ ຂ້ອຍກໍໄປລ້າງລົດກ່ອນເດ້. ມັນກໍເປັນຊົ່ວໂມງ 2 ຊົ່ວໂມງພຸ້ນລະ. ຍັງຄືວ່າດຳປີ້ປີ້ຢູ່ອັນນີ້ ໂພດໂພດອກອັນນີ້. ຝົນຕົກບໍ່? ເອີ ເຮົານະເມື່ອຍຢູ່. ຮະ ຄືວ່າໄດ້ບໍ່ດີໄປຊັ້ງ. ຊອມໃຈຢູ່. ຊອມໃຈບໍ່ລະ? ຫຼາຍໂພດໂພຍ ເພິ່ນພາກັນເວົ້າຫຍັງ? ລາວກໍເບິ່ງນຳນີ້ ລາວເຫັນມັນເຕັ້ນ ລາວຊອມໃຈຢູ່ລາວ. ຕ້ອງໃຫ້ຄຳຫຼາຍເດ້ກ້ອຍເນາະ. ຕິດຕາມໃຫ້ເດີພີ່ນ້ອງເດີ. ເປັນຈັ່ງໃດຊ່ອງເຈົ້ານະ? ອັນນີ້ຈັ່ງວ່າໃຫ້ FC ຕິດຕາມ. ເປັນຈັ່ງໃດມັນ ໄປເລີຍແລ້ວ ໄປ ກັບຄືນບໍ່ມາບໍ່ບັດນີ້? ຍັງໆ ຊ່າງ ໄປແລ້ວບໍ່ມາເລີຍ. ໂອ້ຍ ໄປແລ້ວບໍ່ຫຼຽວຫຼັງ ເອີ້ນຊ່າງກັນແທ້ເນາະ. ບໍ່ຄິດຮອດຈັກດີ 4-5 ປີແລ້ວຢູ່ນຳກັນ. ບໍ່ອີ່ຕົນກັນຈັກດີເນາະ ສ້າງມາເພື່ອຊິໄດ້ຊ່ຳນະ. ແມ່ນ. ໂອ້ຍ 4-5 ປີຢູ່ນຳກັນ ຕ້ອງບໍ່ໄດ້ຄິດຮອດ ບໍ່ມີເຍື່ອໃຍຈັກດີເລີຍອັນນີ້ວ່າ. ບໍ່ອີ່ຕົນກັນຈັກດີຕິ ບໍ່ຮູ້ຜິດຮູ້ຖືກຫຍັງເລີຍ. ແມ່ນ. ບັດມັນຊິເປັນນະ ມັນຂຶ້ນມາໄດ້ບ່າວຈິດ. ມັນບໍ່ໄດ້ແຈ້ງກ່ອນໃດ. ບໍ່ໄດ້ແຈ້ງເລີຍ. ແມ່ນ ມັນມີແຕ່ບອກວ່າຊ່ອງຂອງຄົນບໍ່ແຫຼະ. ມັນເຕືອນຂຶ້ນມາບໍ່? ແມ່ນ. ເອີ ນຳອັນໜ້າ ອັນນັ້ນມັນຫາຍໄປແລ້ວນະ ອັນຕາລາງ ມັນຫາຍໄປແລ້ວຕິ. ກັບຊົ່ວໂມງນະ ມັນຫາຍໄປເລີຍພີ່ນ້ອງ. ມີເງິນບໍ່ຢູ່ໃນຫັ້ນ? ມີເງິນຢູ່. ເຂົາຊິຄືນໃຫ້ເຮົາຢູ່ບໍ່? ໂຕນີ້ເຮົາບໍ່ໝັ້ນໃຈ ຫຼາຍຄົນກໍວ່າໄດ້ ຫຼາຍຄົນກໍວ່າ ຄັນໄດ້ກໍໄຄຢູ່ເນາະ. ຄັນໄດ້ກໍໄຄແດ່ ພໍໄດ້ມາໃຊ້ຈ່າຍເນາະ ໜ້ອຍບໍ່ຫຼາຍກໍຢາກໄດ້ເດ້ ເງິນເຮົາຫາມາເນາະ. 10 ກວ່າພັນໜຶ່ງນະພີ່ນ້ອງເອີຍເນາະ ແຕ່ກໍມີເດ້ກໍ 10 ກວ່າພັນບາດຫັ້ນນະວ່າ ແມ່ນ ຈົນເອິກໂປກ ເພື່ອຊິໄດ້ 10 ກວ່າພັນ. ອັນນີ້ສຳລັບເຮົານະຫຼາຍ ເອິກເອິກ ແຕ່ສຳລັບໝູ່ເຮົາບໍ່ຮູ້ ເຮົານີ້ໄດ້ 10 ກວ່າພັນນີ້ ໂອ້ຍ ຂ້ອຍ 3-4 ເດືອນນີ້ ຂ້ອຍຍັງບໍ່ເຫັນຮອດເງິນເດືອນ. ໄດ້ຍິນບໍ່ ບ່າວຈິດ 3-4 ເດືອນນີ້ບໍ່ໄດ້ເຫັນເງິນຈັກພັນ ຢູ່ເນາະ. ໂອ້ 10 ກວ່າພັນເຮົາບັດບຸກກໍດີເດ້. ໂອ້ ເພື່ອຊິໄດ້ຊ່ຳນັ້ນ ສຳລັບຄົນອື່ນນັ້ນອາດຊິວ່າ ໂອ້ຍ ນ້ອຍ ແປັບດຽວ ແຕ່ສຳລັບເຮົານີ້ຫຼາຍ ເພື່ອຊິໄດ້ເນາະ. ໝູ່ນີ້ຖ້າວ່າຜູ້ນັ້ນສອງມື້ເຂົາກໍຈຸບກໍມີ ຜູ້ເພິ່ນດັງແດ່ເນາະ. ແມ່ນ ຜູ້ເພິ່ນນັ້ນດອກ ສຳລັບຊ່ອງເຮົານີ້ແຫຼະ ເຮົາໄປເຕັກໆແລ້ວ ບືນຫຼັກພັນກໍຍັງບໍ່ຮອດ. ດຽວນີ້ແຮງກະເຕັກເດນີ້ ແນ່ບ່າວຄຳຫຼ້າ ເພື່ອຊິໄດ້ເງິນນະ ບໍ່ໄດ້ງ່າຍເດ້ ຈັ່ງໃດກໍຊິບໍ່ມີອັນ ຄືບໍ່ເຫັນບ່າວຈິດບ່າວແສນມາ ມັນບໍ່ມີເງິນເຕີມນ້ຳມັນ. ຄັນກະຕ໊ອບບ່າວຫຼ້າໃຫຍ່ ມັນນອນນຳລາວຕິ. ເອີ ເປັນອັນນັ້ນ ຊື້ລົດຖີບ ລົດຖີບກໍພໍແຮງເນາະ ເພື່ອຊິປັ່ນຮອດເຊໂນກໍ 10 ປາຍຫຼັກ. ແຮງຈ່ອຍໄປອີກເນາະ. ລົດເຕັນ ລົດລຸ້ນໆເລີຍ. ນັ່ງໂອ້ນັ່ງລົມກັນໄປນຳພີ່ນ້ອງເອີຍ. ອອກກຳລັງກາຍເດ້ ຕາມຫຼັງກັນບໍ່? ເຮົາເຮັດວຽກບໍ່ມີເງິນເດືອນແຫຼະ ເມື່ອຍ ບໍ່ໄດ້ເດ້ບັດ ຕໍ່ໄປເຮົາຊິຊ່ຳໄດ້ບັດ. ດຽວນີ້ເຈົ້າຕັ້ງຊ່ອງໃໝ່ບໍ່? ໄດ້ຊ່ອງອັນເມຍເຈົ້າຫັ້ນບໍ່? ຊ່ອງເມຍກໍເອົາລົງ ຕ່າງຫາກ. ແມ່ນ ຊ່ອງຕັ້ງໃໝ່ນະ ບ່າວຈິດສະພານບຸນ ບ່າວຈິດສະພານບຸນ ຫາກໍໄດ້ 500 ກວ່າທ່ານ. 500 ກວ່າທ່ານເນາະ. ຕົວຂອງເມຍເຈົ້ານະຜ່ານນະບໍ່? ຜ່ານແລ້ວ ແຕ່ວ່າເປັນເຊັ່ນດຽວກັນກັບຕົວນັ້ນ. ເອົາ ມັນບໍ່ໄປນຳກັນບໍ່? ຄືບໍ່ປ່ຽນສະຫຼັບນີ້ ພວກມັນທັນໄດ້ເປັນນະ. ເອີ ນັ້ນຈັ່ງວ່າຊິຫາວິທີຢູ່ ສະຫຼັບແມ່ນບໍ່ເປັນນຳກັນເດ້. ເຈົ້າສະຫຼັບເປັນບໍ່? ບໍ່ ຂ້ອຍສະຫຼັບບໍ່ເປັນ ຕ້ອງໃຫ້ຜູ້ເພິ່ນເປັນພຸ້ນແຫຼະ. ເຂົາອັນເວົ້າອອກເວົ້າແອ່ນກໍເປັນເບິດແຕ່ວ່າ ເພາະວ່າເຈົ້າໃສ່ບັນຊີອັນດຽວແມ່ນບໍ່? ໄປເລີຍ ໄປ ໄປ ບໍ່ຊວນ. ເອົາຊັ້ນພີ່ນ້ອງເອີຍເນາະ ນັ່ງໂອ້ນັ່ງລົມກັນໄປນຳ ດຽວຊິໄປເບິ່ງທາງຊ່າງເພິ່ນເຮັດວຽກກ່ອນ. ເອົາ ຍ່າງເຂົ້າມາເບິ່ງພີ້ກ່ອນ. ເກີດຫຍັງຂຶ້ນ ຊ່າງເສື້ອສີສົ້ມກີ້ນີ້? ບໍ່ເຫັນເຫັດປວກ ເຫັນເຫັດປວກ. ໂອ້ຍ ບໍ່ແມ່ນບ່າວຄຳຫຼ້າວາງຢາຊ່າງບໍ່? ບ່າວຄຳຫຼ້າເຮັດເສັ້ນແລ້ວ. ເອີ ບ່າວຄຳ ໄກແທ້ ບ່າວຄຳ ກິນສຸກໆ ມ່ວນບໍ່ທັນແລ້ວບໍ່ຈັກ. ເບິ່ງດູ ຂະໜາດຢູ່ໃກ້ຍັງຂຶ້ນສູງກວ່ານີ້. ເອົາ ພີ່ນ້ອງເວົ້າຫຍອກເນາະ. ແລ້ວແລ້ວພີ່ນ້ອງ ໂອ້ ແລ້ວແລ້ວນີ້ເນາະ ມື້ນີ້ໄວອີ່ຫຼີ. ເປັນໄດ໋ບ່າວຄຳຫຼ້າ ໃກ້ຊິໃຊ້ ໄດ້ໃຊ້ໄດ້ນີ້ ຄັນໃສ່ຫົວມັນໄດ້ໃຊ້ໄດ້ນີ້ເນາະ. ຖ່າຍແບບນັ້ນເລີຍ. ເອົາແບບນັ້ນເລີຍບໍ່? ໂອ້ຍ ເຫັນແລ້ວຄຳຫຼ້າ ໃສ່ຮ່ວມ ໃຫ້ຖ້ວຍທອງພິສູດບໍ່? ໃຫ້ພິສູດ ໃຫ້ພິສູດກ່ອນ ໃຫ້ເຈົ້າຂອງບໍ່? ຊ່າງແລະ ຊ່າງແປະເຂົາກ່ອນ ໃຫ້ຊ່າງແລະທົດສອບເນາະ. ຊ່າງແປະ ໄດ້ ໄດ້ ໄດ້ຊ່າງແປະ. ໂອ້ ໂອ້ ດຽວເຂົາຊິເຮັດໃຫ້ດອກ ໃຫ້ເຂົາເຮັດ ມ້ຽນກວ່າ. ຊິແລ້ວແຫຼະ ເຫຼືອຢູ່ໜ້ອຍດຽວ ໄວ ໄວເນາະ ບ່າວຄຳຫຼ້າເນາະ. ນີ້ຈະມັນ ຖືວ່າໄວພີ່ນ້ອງເອີຍ. ກໍ່ ຫາກະເລີ່ມກໍ່ມື້ນີ້ບໍ່ນີ້? ອັນກໍ່ເທພື້ນ ວ່ານີ້ອັນມາຕັ້ງເສົາເທອັນນັ້ນ. ໄວອີ່ຫຼີ. ແຕ່ກໍໄດ້ໃຊ້ງານແລ້ວນີ້ ຖືວ່າ ພີ່ນ້ອງເອີຍ ຂອງບ່າວຄຳຫຼ້າ ເປັນໄດບ່າວຄຳຫຼ້າ? ດີໃຈບໍ່ວັນນີ້? ດີໃຈແລ້ວ ເອົາຂ້າງນອກແລ້ວ ຕອນເຊົ້າມັນຍັງ ໂອ້ ທາງຊ່າງກໍໄດ້ ໄວເນາະ ເຈົ້າວ່າໄວບໍ່? ໄວຢູ່ ຈະໄດ້ມາປິ່ນງານຊ່ອຍກັນ. ໂຕມື້ອື່ນມື້ຮືກໍແລ້ວ ບໍ່ຈັກເນາະ. ແລ້ວບຸນ ບໍ່ແລ້ວ ມື້ອື່ນມື້ຮື ມື້ອື່ນນີ້ເລີ່ມສາດນະ ມື້ອື່ນນີ້ ມື້ອື່ນນີ້ເພິ່ນເລີ່ມສາດ. ເຈົ້າກໍເຄີຍບໍ່ ເຮັດງານອັນນີ້? ບໍ່ເຄີຍ ບໍ່ເຄີຍ ງານກໍ່ສ້າງນີ້ນະ. ແຕ່ວ່າກໍ່ຫຍັງນີ້ບໍ່ເຄີຍ. ກໍ່ບໍ່ເຄີຍ. ຄືຊ່າງແປະນີ້ກໍບໍ່ເຄີຍ ລາວປະຊຸມໄດ້ຢູ່. ເຂົາປະຊຸມປູນບໍ່ທັນນະ. ເອີ ບອກຄຳລາແລ້ວຊ່ອຍເບິ່ງ. ຂໍພຽງແຕ່ຮ່ອນຊາຍໄດ້. ເຮັດໄດ້ເບິດເນາະ. ຮ່ອນຊາຍໄວ້ສຳແລງ. ມື້ອື່ນນີ້ເລີ່ມສາບນະ ມື້ອື່ນນີ້. ໃຫ້ຮ່ອນຊາຍ. ບໍ່ຫຼາຍດອກ ກຳລັງໜຶ່ງພໍ. ຮ່ອນໃສ່ອັນນີ້ໄວ້ບໍ່? ເພິ່ນກຳລັງຫາປູເລີຍກໍໄດ້. ເອົານີ້ນະ ເອົານ້ຳໃສ່ໃນຮ່ອນນ້ຳໂລດ. ໃສ່ນ້ຳໄດ້ຢູ່. ໃສ່ມີບໍ່ແຍງຈ້ະ? ບໍ່ແລ້ວມື້ອື່ນນະ. ຮະ? ມີບໍ່ແຍງໃຫ້ລາວຮ່ອນ? ມີຢູ່ບໍ່? ເພື່ອຕັ້ງອີກບໍ່ແລ້ວ. ບໍ່ແລ້ວດອກ ມັນແດດນະ ບໍ່ແລ້ວດອກ. ຄັນໂບກນີ້ນະ ດີໃຈນຳທັງບ່າວຄຳຫຼ້າ ພີ່ນ້ອງເອີຍ. ເຫັນແຕ່ລູກເປເຂົາແລ້ວ. ໂອ້ຍ ຊິໄປແກ້ຂອງເຂົາບໍ່ໄດ້ເດ້. ຢູ່ໃສ? ຢູ່ຖຽງລາວນະ ໄປໄດ້ອູ່ລູກລາວບໍ່ໄດ້. ເຮັດສູດໃໝ່ ມາສັກໄປອູ່ເປເນາະ. ໄປເຫັນອູ່ເປລູກລາວ ໄປເອົາອູ່ເປລູກລາວມາຮ່ອນວ່າ ຫາໃຫ້ລູກນອນບໍ່ໄດ້ເດ້. ນີ້ນັ້ນນະ ໃນເຮືອນນະ. ເອົາ ພີ່ນ້ອງເດີ ສາວບຸນຊິຂໍໂຕກັບກ່ອນເດີ ພີ່ນ້ອງເດີ ມື້ນີ້ ດຽວມື້ໜ້າຜູ້ໃດຊິມາໃໝ່ ດຽວຊິກັບກ່ອນເດີ ບ່າວຫຼ້າເດີ ມື້ນີ້ເດີ. ໂດຍ ສະບາຍດີເດີ ໂດຍ ສະບາຍດີ. ກັບກ່ອນເດີ ມື້ນີ້ເດີ. ນັ່ງແຍງຢູ່ນີ້ ຜູ້ນີ້ກໍໄດ້ ນັ່ງແຍງອັນຫ້ອງນ້ຳລູກຫຼານ. ໂດຍ ເອົາ ພີ່ນ້ອງເນາະ ດຽວສາວບຸນຊິຂໍໂຕອຳລາພາຈາກກ່ອນ ພີ່ນ້ອງເອີຍ. ມື້ໜ້າມີໂອກາດຊິເຂົ້າມາໃໝ່. ມື້ນີ້ຂໍໂຕໄປກ່ອນເດີ ພີ່ນ້ອງເດີ. ພໍ້ກັນໃນມື້ໜ້າ ມື້ນີ້ໄປແລ້ວ ສຳບາຍດີ.